ມຶງມາອີ່ຫຍັງ? ອ້າວ ຂອງພໍ່ເປັງເອີ້ນມາກິນເຂົ້າ. ໃຜເອີ້ນມຶງ? ກູບໍ່ໄດ້ເອີ້ນມຶງ ກູເອີ້ນລູກກູພີ້. ນີ້ ມຶງໄປກິນຢູ່ພຸ້ນ ກູບໍ່ຈະກິນຮ່ວມພາກັບມຶງ. ຄືບໍ່ໃຫ້ນ້ອຍກິນນຳກັນພໍ່? ໃຫ້ມັນກິນນຳອີ່ຫຍັງ? ມັນບໍ່ແມ່ນລູກພໍ່ ແລ້ວບໍ່ແມ່ນນ້ອງໂຕ. ລູກມັນຟ້າວກິນຫັ້ນ ກິນຫຼາຍໆ ຈັກໜ່ອຍມັນມາຍາດກິນ. ມັນຄືບໍ່ມີຕອນ ມັນຄືມີແຕ່ນ້ຳພໍ່ເປັງ? ໂທ້ ຢາກກິນຕອນ ໄດ້ກິນຕັ້ງແຕ່ນ້ຳມັນກໍບຸນຫົວມຶງແລ້ວ ອີລູກບໍ່ມີພໍ່. ເອີຍ ນີ້ ກິນຫຍັງຫັ້ນ? ກິນບັກໝີ່ມາຕິລາລາ. ເອີ້ນມັນຫຍັງລູກ? ບໍ່ຕ້ອງເອີ້ນ. ໃຫ້ດາດາກິນນຳ. ເຊົາໂລດ ມຶງບໍ່ຕ້ອງມາ ລູກກູຊິບໍ່ອີ່ມ. ໃຫ້ລາກິນແດ່ໜ້ອຍໜຶ່ງກໍໄດ້. ບໍ່ ຄັນມຶງຢາກໄປກິນນຳພໍ່ມຶງພຸ້ນ ອີລູກບໍ່ມີພໍ່. ອັນຊິມາຍາດລູກກູກິນອີກ ອີລູກບໍ່ມີພໍ່ເອີຍ. ມຶງບອກແມ່ງແມ່ນບໍ່ ວ່າກູບໍ່ໃຫ້ມຶງກິນເຂົ້າ ບໍ່ໃຫ້ເງິນມຶງຊື້ຂະໜົມຫັ້ນ? ດາດາຂໍໂທດ. ມຶງບໍ່ຕ້ອງມາຂໍໂທດ. ກູບອກມຶງຈັ່ງໃດ ຄັນມຶງບອກແມ່ມຶງ ກູຊິຕີມຶງ. ໂອ້ຍ ຢ່າຕີລາທ້ອນ ພໍ່ເປັງ ດາດາຢ້ານເຈັບ. ຢ້ານເຈັບແລ້ວເປັນຫຍັງມຶງບໍ່ຟັງຄວາມ? ຄົນບໍ່ຟັງຄວາມມັນກໍຕ້ອງເຈັບ. ເອົາ ໄອ້ເປັງ ເງິນ ເອົາໄວ້ໃຫ້ເດັກນ້ອຍຊື້ຂະໜົມ. ຂ້ອຍຊິໄປຂາຍເຄື່ອງຢູ່ຕະຫຼາດກ່ອນ. ຊື້ຢາສູບກັບເຫຼົ້າຂາວມາໃຫ້ແດ່ເດີ. ເອີ. 20 ພັນ ດີໆ ນີ້ 20 ພັນນີ້ລູກ. ອ້າວ ຂອງຂ້ອຍເດພໍ່ເປັງ ຄືວ່າແມ່ໃຫ້ຜູ້ລະ 10 ພັນ? ມຶງຊິເອົາໄປສັງເງິນ ຍັງເດັກຍັງນ້ອຍ. ຂ້ອຍກໍຢາກກິນຂະໜົມຄືກັນເດ້ພໍ່ເປັງ. ຢາກກິນກໍໄປຂໍພໍ່ມຶງພຸ້ນຕິ. ກູແມ່ນພໍ່ມຶງ ລະຫ້າມບອກແມ່ມຶງເດີວ່າກູບໍ່ໃຫ້ເງິນມຶງຫັ້ນ. ຄັນມຶງບອກແມ່ມຶງ ກູຕີມຶງໂລດ. ພໍ່ຄືບໍ່ໃຫ້ເງິນນ້ອງ? ບໍ່ໃຫ້ມັນດອກລູກ ເອົາໄປໂລດ ໄປຊື້ຂະໜົມ ບໍ່ຕ້ອງປັນໃຫ້ມັນກິນເດີ. ບໍ່ເປັນຫຍັງດອກ ກໍຊິປັນໃຫ້ດອກ. ດີໆ ມາກິນເຂົ້າລູກ. ໂດຍ ລາລາ ປະໄປກິນເຂົ້າ. ມຶງມາອີ່ຫຍັງ? ອ້າວ ຂອງພໍ່ເປັງເອີ້ນມາກິນເຂົ້າ. ໃຜເອີ້ນມຶງ? ກູບໍ່ໄດ້ເອີ້ນມຶງ ກູເອີ້ນລູກກູພີ້. ນີ້ ມຶງໄປກິນຢູ່ພຸ້ນ ກູບໍ່ຈະກິນຮ່ວມພາກັບມຶງ. ຄືບໍ່ໃຫ້ນ້ອຍກິນນຳກັນພໍ່? ໃຫ້ມັນກິນນຳອີ່ຫຍັງ? ມັນບໍ່ແມ່ນລູກພໍ່ ແລ້ວບໍ່ແມ່ນນ້ອງໂຕ. ລູກມັນຟ້າວກິນຫັ້ນ ກິນຫຼາຍໆ ຈັກໜ່ອຍມັນມາຍາດກິນ. ມັນຄືບໍ່ມີຕອນ ມັນຄືມີແຕ່ນ້ຳພໍ່ເປັງ? ໂທ້ ຢາກກິນຕອນ ໄດ້ກິນຕັ້ງແຕ່ນ້ຳມັນກໍບຸນຫົວມຶງແລ້ວ ອີລູກບໍ່ມີພໍ່. ນີ້ໆໆ ລູກ ກິນຕອນຊີ້ນນີ້ຫຼາຍໆ ນີ້ ມັນຈັ່ງໃຫຍ່ໄວໆ ເດີ. ກິນລູກ ກິນ ກິນຫຼາຍໆ ເດີ. ແລ້ວນີ້ມື້ແລງພໍ່ຊິພາໄປຂີ່ສະໄລເດີ. ຊວນລາລາໄປນຳເນາະພໍ່. ຊິຊວນມັນໄປອີ່ຫຍັງ ມັນເປືອງ ໄປແຕ່ເຈົ້າຫັ້ນແຫຼະ. ເອີຍ ນີ້ ກິນຫຍັງຫັ້ນ? ກິນບັກໝີ່ມາຕິລາລາ. ເອີ້ນມັນຫຍັງລູກ? ບໍ່ຕ້ອງເອີ້ນ. ໃຫ້ດາດາກິນນຳ. ເຊົາໂລດ ມຶງບໍ່ຕ້ອງມາ ລູກກູຊິບໍ່ອີ່ມ. ໃຫ້ລາກິນແດ່ໜ້ອຍໜຶ່ງກໍໄດ້. ບໍ່ ຄັນມຶງຢາກໄປກິນນຳພໍ່ມຶງພຸ້ນ ອີລູກບໍ່ມີພໍ່. ອັນຊິມາຍາດລູກກູກິນອີກ ອີລູກບໍ່ມີພໍ່ເອີຍ. ເອີ ໃຜໂທມາ? ອາໂລ. ໄອ້ເປັງບໍ? ລູກກິນເຂົ້າແລ້ວບໍ? ດີໆ ດາດາຫັ້ນ. ໂອ້ຍ ເຈົ້າບໍ່ຕ້ອງເປັນຫ່ວງນຳເຂົາດອກ ໂດຍສະເພາະສາວລາລາຫັ້ນ ກິນແທ້ກິນເຖິງ. ເອີໆໆ ມື້ນີ້ຂ້ອຍຊິເມືອຄ່ຳແດ່ເດີ ຂ້ອຍອອກມາວຽກ. ໂອເຄ ໂອເຄ ຢ່າສູ່ລືມຊື້ເຫຼົ້າຂາວກັບຢາສູບມາໃຫ້ຂ້ອຍເດີ. ລາລາ ມຶງບໍ່ຕ້ອງບອກແມ່ມຶງເດີວ່າກູບໍ່ໃຫ້ກິນບັກໝີ່ຫັ້ນ. ໂດຍ. ຄັນແມ່ນມຶງບອກນີ້ ມຶງເຈັບໂລດ. ແມ່ ແມ່ ພໍ່ເປັງລາວເປັນຫຍັງ ລາວຄືຊັງລູກ? ເວົ້າໄປ ລາວກໍຮັກຄືກັນຫັ້ນແຫຼ້ວ. ບໍ່ແມ່ນດອກ ລາວຮັກແຕ່ເອື້ອຍດີໆ ລູກລາວ. ຢ່າເວົ້າໄປທົ່ວທີບເດີລູກເດີ ຈັກໜ້ອຍພໍ່ເປັງໄດ້ຍິນຫັ້ນ ລາວຊິເສຍໃຈໃດ໋. ລູກຄິດຮອດພໍ່ໂຕຍເດ້ ຄັນພໍ່ໂຕຍບໍ່ຕາຍ ລູກຄືຊິມີຄວາມສຸກກວ່ານີ້. ໂອ້ຍ ພໍ່ໂຕຍລາວໄປດີແລ້ວລູກເອີຍ ພໍ່ເປັງລາວກໍຮັກເຈົ້າຄືກັນຫັ້ນແຫຼ້ວ. ບໍ່ແມ່ນດອກ ລາວຮັກແຕ່ເອື້ອຍດີໆ ລູກລາວຫັ້ນແຫຼະ. ລູກຢ່າຄິດແນວນັ້ນຕິລູກ ມັນບໍ່ດີໃດ໋. ຈັກແຫຼະ ແມ່ໃຫ້ເງິນຊື້ຂະໜົມແຕ່ລະມື້ ພໍ່ເປັງກໍໃຫ້ແຕ່ກະຕິໆ ບໍ່ໃຫ້ລູກ. ຍາມກິນເຂົ້າກໍໃຫ້ລູກກິນຕ່າງ ບໍ່ມີຮອດຕອນ ມີແຕ່ນ້ຳ. ແມ່ຢູ່ຕະຫຼາດ ແມ່ຊິຮູ້ອີ່ສັງ? ບໍ່ແມ່ນຕິ? ເບິ່ງ ແມ່ຊິໄປເວົ້ານຳລາວດອກ. ຢ່າເວົ້າໄດ໋ແມ່ ຄັນລາວຮູ້ວ່າລູກຟ້ອງແມ່ ລາວຊິຕີລູກ. ໂອ້ຍ ບໍ່ມີໃຜກ້າຕີລູກດອກ ຄັນແມ່ຢູ່ນີ້. ຈັກແຫຼະ ລູກຢ້ານລາວຕີ. ໂອ້ຍ ລາວບໍ່ຕີດອກ. ອ້າຍເປັງ ຂ້ອຍມີເລື່ອງຢາກລົມນຳ. ເລື່ອງອີ່ຫຍັງ? ດາດາວ່າເຈົ້າຫັ້ນບໍ່ໃຫ້ເງິນກິນຂະໜົມ ຍາມກິນເຂົ້າກໍໃຫ້ກິນຕ່າງ ກິນກໍບໍ່ອີ່ມ. ໂອ້ຍ ຕູ້ເອີຍ ເຈົ້າເຊື່ອຊ່ຳບໍ່ລູກເຈົ້າ? ແຕ່ລະມື້ຫັ້ນກິນຈົນອີ່ມຈົນເຕັມ ກິນພໍຈະຮາກອອກ. ເງິນຄຳຄືກັນ ເຈົ້າໃຫ້ຄ່າຂະໜົມມື້ໜຶ່ງ 20 ພັນຫັ້ນ ດີໆ ຂ້ອຍໃຫ້ 5 ພັນ ລ້າໆ ຂ້ອຍໃຫ້ 15 ພັນພຸ້ນນະ ແຕ່ລະມື້. ຊ່ຳບໍ່ພໍມາຍາດກິນນຳເອື້ອຍອີກນະ ຂ້ອຍລະບໍ່ຢາກເວົ້າ. ຈັກແລ້ວ ດາດາວ່າເຈົ້າຫັ້ນບໍ່ຮັກເພິ່ນ ຮັກແຕ່ເອື້ອຍດີໆ. ໂອ້ຍເຮີ້ຍ ຂ້ອຍກໍຮັກຄືກັນຫັ້ນແຫຼ້ວ ລູກເຈົ້າກໍຄືລູກຂ້ອຍຫັ້ນແຫຼະ. ຖ້າຊັ້ນເປັນຫຍັງນໍ ດາດາເພິ່ນຈຶ່ງວ່າແນວນັ້ນ? ລ້າໆ ຫັ້ນ ເພິ່ນມັກເວົ້າໄປເລີຍ ແລ້ວກໍມັກຕີເອື້ອຍນະ ເຈົ້າບອກເພິ່ນແດ່ເດີ. ເອີໆ ຂ້ອຍຊິບອກເພິ່ນໃຫ້ດອກ. ມຶງເດີ ອີຫຼ້າໆນີ້ ມຶງບໍ່ເຈັບມື້ໃດ ມຶງຊິເຈັບມື້ນີ້ນີ້ແຫຼະ. ອີຫຼ້າ ແມ່ນຫຍັງພໍ່ເປັງ? ມຶງບອກແມ່ງແມ່ນບໍ່ ວ່າກູບໍ່ໃຫ້ມຶງກິນເຂົ້າ ບໍ່ໃຫ້ເງິນມຶງຊື້ຂະໜົມຫັ້ນ? ດາດາຂໍໂທດ. ມຶງບໍ່ຕ້ອງມາຂໍໂທດ ກູບອກມຶງຈັ່ງໃດ ຄັນມຶງບອກແມ່ມຶງ ກູຊິຕີມຶງ. ໂອ້ຍ ຢ່າຕີດາດາທ້ອນ ພໍ່ເປັງ ດາດາຢ້ານເຈັບ. ຢ້ານເຈັບແລ້ວເປັນຫຍັງມຶງບໍ່ຟັງຄວາມ? ຄົນບໍ່ຟັງຄວາມມັນກໍຕ້ອງເຈັບ. ຫ້ວຍ ເປັງ ຊິຕີມັນຫຍັງເດັກນ້ອຍນະ? ຕີຫັ້ນແຫຼະ ມັນບໍ່ຟັງຄວາມ. ໂອ້ຍ ບໍ່ຟັງຄວາມກໍບອກສອນເອົາ ອີ່ໂຕນມັນ ພໍ່ມັນກໍບໍ່ມີ. ກູນີ້ກໍສ່ຳພໍ່ມັນຫັ້ນແຫຼະ ພໍ່ໜ້າຄືພໍ່ຄີງ ກູຊິສັ່ງສອນລູກກູ ມຶງບໍ່ຕ້ອງມາວົນ. ຫ້ວຍ ມັນບໍ່ໄດ້ໄດ໋ ເດັກຍັງນ້ອຍໆຢູ່ ຊິໄປຕີມັນຈັ່ງໃດ? ຕີ ກູຢາກຕີ ເລື່ອງຂອງຄອບຄົວກູ ມຶງໜີໂລດ. ເຮີ້ຍ ຂໍແດ່ຕິເງິນ ຊິໄປກິນເບຍກັບໝູ່ນີ້. ເອົາອີກແຫຼະ ສ່ວນມາກຊິໄປຢູ່ຄູ່ມື້ຄູ່ເວັນ ອ້າຍເປັງ. ເອີ ຜູ້ຊາຍມັນກໍມີສັງຄົມແດ່ແຫຼ້ວ ເອົາມາ ເອົາມາ. ເອົາເທົ່າໃດ? 3 ແສນໄດ້ບໍ່? ບ້າບໍ່ຕູ 3 ແສນຊິຊື້ອີ່ຫຍັງໄດ້? ພໍແຕ່ອາຍໝູ່ຕິສ່ຳຫັ້ນ. ເອົາມາໂລດລ້ານໜຶ່ງຫັ້ນ. ໂອ້ຍ ອ້າຍເປັງເອີຍ ເຈົ້າກໍຢ່າໂພດຫຼາຍຕິຫວາ. ເຈົ້າລະໄປຢູ່ຄູ່ມື້ຄູ່ເວັນ ຂ້ອຍຊິເອົາເງິນໃສມາໃຫ້ເຈົ້າຈັກກະເດຍຈັກກະດໍ? ວຽກງານເຈົ້າກໍບໍ່ເຮັດ ຖ້າກິນແຕ່ນຳຂ້ອຍ ຊິຕາຍຕິແນວນີ້? ໂອ້ ເຈົ້າວ່າຂ້ອຍມາກໍເຈົ້າກິນບໍ່ດຽວນີ້? ກໍບໍ່ວ່າ. ທີ່ຂ້ອຍບໍ່ໄປເຮັດວຽກເຮັດງານ ຂ້ອຍກໍເຮັດເພື່ອເຈົ້າຫັ້ນແຫຼະ. ເບິ່ງລູກເບິ່ງເຕົ້າໃຫ້ເຈົ້າຫັ້ນ. ຍາມເຈົ້າໄປຂາຍເຄື່ອງຂາຍຂອງຢູ່ຕະຫຼາດຫັ້ນ ໃຜເບິ່ງລູກໃຫ້ເຈົ້າ? ຄັນບໍ່ແມ່ນຂ້ອຍນີ້. ແຕ່ວ່າເຈົ້າໄປຄູ່ມື້ ຂ້ອຍກໍບໍ່ໄຫວໄດ໋ ອ້າຍເປັງ. ເອີນະ ມື້ໜ້າຈັ່ງວ່າກັນ ເອົາມາກ່ອນ. ໂອ້ຍເນາະ ເຈົ້າກໍໄດ້. ໂອນລະເດີ. ເອີ ເບິ່ງລູກເບິ່ງເຕົ້າເດີ ຢ້ານບໍ່ກິນເຂົ້າອີ່ດີໆຫັ້ນ. ຈັ່ງໃດໂຕ? ເອີ ຈັ່ງໃດຈ້ອຍ ມີວຽກບໍ່? ໂອ້ຍ ມີວຽກຊິລົມນຳໜ້ອຍໜຶ່ງ ແຕ່ວ່າບໍ່ແມ່ນເລື່ອງເຮົາດອກ ເລື່ອງພວກໂຕຫັ້ນແຫຼະ. ເລື່ອງອີ່ສັງ? ສ່ຳມາເວົ້າເປັນຕາຕົກໃຈແທ້. ເລື່ອງລູກເລື່ອງຜົວໂຕຫັ້ນຕິ ໂຕຮູ້ຢູ່ບໍ່? ໝໍເປັງນັ້ນມັນມັກຕີອີດາດາຫັ້ນ ຮູ້ຢູ່ບໍ່? ບໍ່ຕິ. ອ້າຍເປັງລາວບໍ່ແມ່ນຊິຄົນແນວນັ້ນ. ຫ້ວຍ ເຊື່ອຫຼາຍກໍບໍ່ໄດ້ໄດ໋ ລູກຜົວຫັ້ນ. ເບິ່ງຄືນໄດ໋ໂຕ ເຂົ້ານ້ຳຖ້ຳປາຄືກັນ. ແຕ່ລະມື້ອີດາດາຫັ້ນວ່າບໍ່ໄດ້ກິນເຂົ້າ ມີແຕ່ໄປກິນຢູ່ເຮືອນເຮົາໄດ໋ ອີດາດາຫັ້ນແຕ່ລະມື້ນະ. ຈ້ອຍ ໂຕຢ່າສຸປາກເປັນຫຼາຍນະ. ຊິໄປກິນຢູ່ເຮືອນໂຕຈັ່ງໃດ? ເຂົ້ານ້ຳຊ້ຳປາເຮົາກໍເກັບໄວ້ໃຫ້ລູກໃຫ້ເຕົ້າຢູ່ແຕ່ລະມື້ຫັ້ນ. ອ້າຍເປັງຜົວເຮົາຫັ້ນ ລາວເປັນຄົນດີ ລາວຮັກລູກຮັກເຕົ້າ ລາວຮັກລູກເຮົາສ່ຳລູກລາວເອງ. ລາວຫັ້ນບໍ່ຊິເຮັດແນວນັ້ນ. ໂຕຫັ້ນບໍ່ມີວຽກມີງານ ຕັ້ງຫາເລື່ອງໃຫ້ຜົວໃຫ້ເມຍເຂົາຜິດກັນເນາະ ໂຕຫັ້ນເນາະ. ໂຕຫັ້ນຕັ້ງຊົ່ວເດີ. ຫ້ວຍ ໂຕ ເຮົາຫວັງດີໄດ໋ ເຮົາຈັ່ງມາບອກໂຕນີ້ ຊິມາດ່າເຮົາຈັ່ງໃດ? ເຮົາບໍ່ຕ້ອງການດອກຫວັງດີແນວນີ້ຫັ້ນ ຫວັງດີປະສົງຮ້າຍ. ເອົ້າ ຄັນໂຕເຊື່ອຜົວໂຕກໍສຸດ ເຮົາຊິບໍ່ວົນນຳດອກ. ເອີ ຄັນເຮົາບໍ່ເຊື່ອຜົວເຮົາ ເຮົາຊິເຊື່ອໃຜ? ບໍ່ມີວຽກບໍ່ມີງານ ມາຍົວະໃຫ້ຜົວເມຍເຂົາຜິດກັນ ຈະແມ່ນຊາດຊົ່ວ. ຫຶ ໃຜໂທມາ? ອາໂລ ຈັ່ງໃດສ່ຽວໃຫຍ່? ຫ້ວຍ ໄປຈວດແຖວໃດເວີຍ? ໂອ້ ຮ້ານປີ້ງແບ້ບໍ? ໂອເຄ ໂອເຄ ຫາເງິນກ່ອນຕິບາດນີ້. ອ້າຍເປັງ ເຈົ້າເຫັນບໍ່ເງິນໃນຕູ້ນີ້ ຈັກໄປໃສ? ຈັກແລ້ວ ຂ້ອຍບໍ່ຈັກນຳເຈົ້າດອກເຮີ້ຍ. ມັນຊິໄປໃສຊັ້ນ? ເຈົ້າກໍວ່າບໍ່ໄດ້ເອົາ ຂ້ອຍກໍບໍ່ໄດ້ເອົາ. ຫ້ວຍ ບໍ່ແມ່ນອີລາລາລູກເຈົ້າບໍ່ເອົາຊັ້ນນະ? ເວົ້າໄປ ເດັກນ້ອຍມັນຊິຈັກລັກເງິນລັກຄຳ. ເຮີ້ຍ ຂ້ອຍເຫັນມັນເອົາເລື້ອຍໆຢູ່. ມັນບໍ່ໄດ້ດີເດີລູກເຈົ້າຫັ້ນ ບໍ່ໄດ້ຄືລູກຂ້ອຍໃດ໋. ຄັນອີ່ດີໆລູກຂ້ອຍນີ້ຂ້ອຍເຊື່ອ ແຕ່ວ່າລູກເຈົ້ານີ້ຂ້ອຍບໍ່ເຊື່ອ. ຫັ້ນຕິ ຄັນເວົ້າລະລູກເຈົ້າລູກຂ້ອຍ. ຊິເຮັດຈັ່ງໃດຊັ້ນນະ ຂອງລູກເຈົ້າມັນບໍ່ດີ. ເວົ້າແລ້ວເສຍອາລົມ. ໂອ້ຍ ເວົ້າສ່ຳນີ້ກໍຮ້າຍເນາະ. ດີໆ ດາດາ ລູກບໍ່ໄດ້ເອົາຕິ? ບໍ່. ໄປ ດີໆ ແລ້ວໆ ມາດາດາ. ຕາຍ ເບິ່ງພຸ້ນດາດາ ຂີ້ຝຸ່ນເຕັມເສື້ອ. ອີ່ສັງ ແມ່ຕົບເບົາໆໜຶ່ງ. ລູກເຈັບແຜ. ແຜອີ່ສັງ ເບິ່ງ. ປ້າ ມັນແຜອີ່ສັງນີ້ ຊະມາແດງມາລາຍໝົດ. ລູກໄປເຮັດຫຍັງມານີ້? ພໍ່ເປັງຕີ. ເວົ້າໄປ ບໍ່ແມ່ນລູກແລ່ນລົ້ມບໍ? ບໍ່ ພໍ່ເປັງຕີ ຕີລູກທຸກມື້ແມ່. ຕາຍ ແມ່ນບໍ່ດີໆ? ໂດຍ. ໄປໆ ລູກພາກັນໄປຫຼິ້ນໄປ. ຕາຍ ໄດ້ຍິນແຕ່ໄທບ້ານໄທເມືອງເວົ້າໃຫ້ຟັງ ຂ້ອຍໂລດບໍ່ເຊື່ອ. ໄອ້ເປັງ ໄອ້ເປັງ! ແມ່ນອີ່ຫຍັງເຮີ້ຍ? ມານັ່ງນີ້ ຂ້ອຍມີເລື່ອງຊິເວົ້ານຳ. ຊິເວົ້າອີ່ຫຍັງເຮີ້ຍ? ເຈົ້າຕີດາດາບໍ? ຕົນໂຕແດງໝົດລາຍໝົດ. ໄປເອົາມາແຕ່ໃສອີກລະ? ຂ້ອຍໂລດຮັກຄືລູກຄືເຕົ້າຂ້ອຍນີ້ ຂ້ອຍຊິໄປຕີມັນເຮັດອີ່ຫຍັງ? ກະແມ່ນຫັ້ນແຫຼະ ອີຕາຈ້ອຍມາບອກຂ້ອຍຫຼາຍເທື່ອແລ້ວ ແຕ່ຂ້ອຍບໍ່ເຊື່ອ ຂ້ອຍບໍ່ຄິດວ່າເຈົ້າຊິເປັນຄົນແນວນີ້. ກະລະໃຫ້ເຈົ້າເຊື່ອ ເຊື່ອໄທບ້ານຫັ້ນ ບັດຜົວໂຕເອງລະບໍ່ເຊື່ອ. ອັນໄທບ້ານບໍ່ຫາເຂົ້າໃຫ້ເຈົ້າກິນນະແຕ່ລະມື້. ເຈົ້າຢ່າສຸມມາເວົ້ານະໄອ້ເປັງ ຂ້ອຍຮູ້ໝົດແລ້ວ. ດີໆ ລູກເຈົ້າເອງກໍມາເວົ້າໃຫ້ຂ້ອຍຟັງ. ໂອ້ຍ ເດັກນ້ອຍມັນຊິຈັກອີ່ຫຍັງ ມັນກໍເວົ້າໄປເລີຍຫັ້ນແຫຼະ. ເຈົ້າຢ່າມາແຖນະໄອ້ເປັງ ເຂົ້ານ້ຳຖ້ຳປາຄືກັນ ຍາມຂ້ອຍບໍ່ຢູ່ ອັນບໍ່ໃຫ້ລູກຂ້ອຍກິນ. ອັນບໍ່ໃຫ້ກິນຈັ່ງໃດ ແຕ່ລະມື້ກໍໃຫ້ກິນຈົນພຸງຊິຈີກ. ຂ້ອຍບໍ່ເຊື່ອເຈົ້າດອກ ຂ້ອຍຮູ້ແຈ້ງແລ້ວ. ດຽວນີ້ຫັ້ນ ເຂົາເວົ້າດາດາຫັ້ນໄປເລາະຂໍກິນເຂົ້າເຮືອນນັ້ນ ໄປເລາະຂໍກິນເຂົ້າເຮືອນນີ້. ແຕ່ກີ້ຂ້ອຍຫັ້ນບໍ່ເຊື່ອ ຄິດວ່າເຂົາຍົວະໃຫ້ຂ້ອຍກັບເຈົ້າຫັ້ນຜິດກັນ. ກະແມ່ນຫັ້ນແຫຼະເຮີ້ຍ ເຂົາຍົວະໃຫ້ເຮົາຜິດກັນ. ອັນເຈົ້າຊິໄປເຊື່ອຫຼາຍເຖາະນະ ໄທບ້ານໄທເມືອງຫັ້ນ. ຂ້ອຍບໍ່ເຊື່ອດອກ ໄທບ້ານໄທເມືອງເວົ້າຫັ້ນ. ຂ້ອຍເຊື່ອລູກຂ້ອຍກັບເຊື່ອລູກເຈົ້າເວົ້າ. ເດັກນ້ອຍຫັ້ນມັນບໍ່ຕົວະດອກ ມັນເວົ້າແຕ່ຄວາມຈິງ. ຫັ້ນເດ ຄັນເວົ້າກະແນວນັ້ນແຫຼະເຈົ້າ. ມື້ນັ້ນກໍຄືກັນ ລັກເງິນຂ້ອຍໄປ ແລ້ວກໍຕູ້ວ່າລູກຂ້ອຍລັກ. ກະລູກເຈົ້າລັກ. ເຈົ້າຢ່າສຸມມາແຖນະໄອ້ເປັງ ຂ້ອຍຮູ້ໝົດແລ້ວແຫຼະ. ຂ້ອຍຮູ້ຮອດເຈົ້າເອົາເງິນໄປຈ່າຍຢູ່ໃສ ໄປຊື້ຢູ່ໃສພຸ້ນ. ເຈົ້ານີ້ບໍ່ດີເດີ ບໍ່ຄູນແລ້ວຍັງຂວາງອີກ. ຫ້ວຍ ມັນແຮງເກີນໄປແລ້ວເຈົ້າເວົ້ານີ້. ຄັນເຈົ້າຍັງເວົ້າແນວນີ້ ຂ້ອຍຊິຢູ່ນຳເຈົ້າບໍ່ໄດ້ເດີ. ຄັນຂ້ອຍປະເຈົ້າແລ້ວ ເຈົ້າຊິວ່າຂ້ອຍໂຫດເດີ. ຂ້ອຍບໍ່ຖ້າເຈົ້າປະດອກ ຂ້ອຍຊິປະເຈົ້າເອງ ຄັນເຈົ້າເປັນແນວນີ້ຫັ້ນ. ຕອນມາຂໍຢູ່ນຳຫັ້ນນາ ເວົ້າດີໆ ຊິມາອາສາລ້ຽງລູກລ້ຽງເຕົ້າຊ່ອຍຂ້ອຍ. ບາດມາຢູ່ນຳກັນລະຂົ່ມເຫງລູກຂ້ອຍ. ບັດຂ້ອຍຫັ້ນນາ ຮັກສ່ຳກັນ ລູກເຈົ້າກັບລູກຂ້ອຍຫັ້ນ ມີຫຍັງກໍໃຫ້ກິນສ່ຳກັນ. ເສື້ອຜ້າອາພອນ ຂະໜອກຂະໜົມຫັ້ນ ຄັນຜູ້ໜຶ່ງໄດ້ກໍຕ້ອງໄດ້ນຳກັນ. ບາດເຈົ້າລະມາແຍກ ແຍກລູກເຈົ້າລູກຂ້ອຍ. ມັນກໍທຳມະດາແລ້ວ ຄົນເຮົາມັນກໍຕ້ອງຮັກລູກຕົວເອງຫຼາຍກວ່າ. ເລື່ອງຮັກຫຼາຍກວ່າຂ້ອຍກໍບໍ່ວ່າດອກ ແຕ່ວ່າຢ່າສູ່ລຳອຽງຫຼາຍເກີນໄປ. ຄືຂ້ອຍຫັ້ນ ລູກຂ້ອຍໄດ້ຫຍັງ ລູກເຈົ້າກໍຕ້ອງໄດ້ຄືກັນ. ຂ້ອຍບໍ່ເຄີຍລຳອຽງ. ເງິນຄຳກຳແກ້ວກໍຂ້ອຍເປັນຜູ້ຫາ. ຂ້ອຍອາໄສໃຫ້ເຈົ້າມາເບິ່ງລູກຊ່ອຍ ເຈົ້າພັດມາຂົ່ມເຫງລູກຂ້ອຍ. ເອີໜາ ເທື່ອໜ້າຊິບໍ່ເຮັດດອກ. ເຊົາໆໆ ບໍ່ມີດອກເທື່ອໜ້າຫັ້ນ. ສ່ຳນີ້ຂ້ອຍກໍອີ່ມແຮງແລ້ວ. ມັນດີພໍຕາຍແລ້ວ ຂ້ອຍບໍ່ແຈ້ງຕຳຫຼວດມາຈັບພໍ່ເຈົ້າຫັ້ນ. ໂອ້ຍ ກໍຊິເຮັດກັນປານນັ້ນພຸ້ນບໍເຮີ້ຍ. ຂ້ອຍຂໍໂທດເນາະ ດີກັນເນາະ. ບໍ່ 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 ໜີໂລດ. ລູກໃຜໃຜກໍຮັກ. ເຈົ້າມາເຮັດກັບລູກຂ້ອຍແບບນີ້ ຂ້ອຍຮັບບໍ່ໄດ້. ຮັບບໍ່ໄດ້ລະຊິເຮັດຈັ່ງໃດເຮີ້ຍ? ເຮົາຜົວເມຍກັນຕະຫວາ. ໜີ ບໍ່ໄດ້ສະອອນ. ຜົວຫັ້ນຂ້ອຍເຕະເອົາຍາມໃດກໍໄດ້. ບໍ່ຖ້າແຕ່ເຈົ້າດອກ ຫາຫຼໍ່ກວ່າເຈົ້າອີກກໍໄດ້. ນາເຮີ້ຍ ຂ້ອຍຂໍໂທດແລ້ວເດ້. ຄັນໃຫ້ຂ້ອຍໜີຫັ້ນ ຂ້ອຍຊິໄປຢູ່ໃສ? ສຸດເຈົ້າແລ້ວ. ບັນຫາຂອງເຈົ້າ ບໍ່ແມ່ນບັນຫາຂອງຂ້ອຍ. ໂອ້ຍ ເຈົ້າກໍຢ່າຊິໃຈແດ່ໃຈດຳໄດ໋. ກໍຍັງວ່າໜີ. ໂອ້ຍເນາະ. ຄົນອີ່ສັງ ແຍກລູກເພິ່ນລູກໂຕ ຢູ່ນຳກັນບໍ່ໄດ້ດອກແນວນີ້.